ສະບາຍດີເນາະ. ຄລິບນີ້ກໍຈະມາແນະນຳການອັບເດດໃໝ່ຂອງລະບົບຮ້ານອາຫານກິນກິນເນາະ. ເຮົາເຂົ້າສູ່ແອດມິນ ກົດເຂົ້າສູ່ລະບົບ. ສັງເກດວ່າເມນູທາງດ້ານລຸ່ມຂອງເຮົາຈະບໍ່ມີແລ້ວເນາະ, ຈະເອົາມາໄວ້ພີ້ເນາະ. ສາມາດກົດເປີດນີ້ ຈະເຫັນລາຍການເມນູ ເມນູຕ່າງໆ ກໍຈະເຫັນແບບນີ້. ທີນີ້ເຮົາກໍໃຊ້ປົກກະຕິທົ່ວໄປ. ນີ້ເປັນໜ້າເລືອກໂຕະ, ຕົວນີ້ກໍຈະເປັນອໍເດີໃໝ່, ຕົວນີ້ກໍລາຍການຄິວ ສ້າງຄິວ ຕົວນີ້ເນາະ. ແລ້ວກໍຈະມີລາຍການຂໍເພງ ຕັ້ງຄ່າ ຄືເກົ່າໝົດເລີຍເນາະ, ຕ່າງແຕ່ຍ້າຍເມນູ. ເລືອກໂຕະເນາະ, ຖ້າສົມມຸດວ່າເຂົ້າມາໜ້າເລືອກໂຕະ ມັນກໍຈະປະມານນີ້ເນາະ, ກໍຈະເຮັດໃຫ້ເຮົາເຫັນໄຊບາແບບນີ້ສະດວກສະບາຍຂຶ້ນ. ນີ້ກໍເລື່ອນໝວດໝູ່ໄດ້ເນາະ, ຄົ້ນຫາສິນຄ້າໄດ້ປົກກະຕິເນາະ. ນີ້ແຫຼະເນາະ ຈະເຮັດໃຫ້ມັນເບິ່ງງ່າຍສວຍງາມຂຶ້ນເກົ່າ ປະມານນີ້ເນາະ. ແລ້ວກໍສຳລັບສີຂອງລະບົບເນາະ, ຖ້າວ່າເຈົ້າຂອງຮ້ານໃດທີ່ມັກສີໃດກໍເຂົ້າໄປຕັ້ງສີນີ້ເລີຍ, ກົດເລືອກສີເນາະ, ສາມາດເລືອກສີທີ່ເຮົາຕ້ອງການ. ສົມມຸດວ່າເລືອກສີແບບນີ້ເນາະ, ກົດເລືອກ ແລ້ວກໍມາວາງ ວາງ ວາງ ໃຫ້ມັນຄືກັນໝົດເລີຍ. ຈະເລືອກເທື່ອລະອັນກໍໄດ້ ປະສົມກັນກໍໄດ້, ມັນກໍຈະເປັນເກຣດຽນເນາະ. ແຕ່ວ່າເຮົາໃຊ້ສີແບບຊໍລິດເລີຍ ກໍຄືເອົາແບບຄືກັນໝົດເລີຍ. ຖ້າບັນທຶກ ເຫັນບໍ່ ມັນກໍຈະກາຍເປັນສີຕາມທີ່ເຮົາຕ້ອງການເລີຍ ແບບນີ້. ກໍປະມານນີ້ເນາະ. ອັນນີ້ເຮົາລອງມາປັບກັບຄືນເນາະ, ຈະເອົາເປັນສີແດງ. ອັນນີ້ກໍປະມານນີ້.